ໄດ້ແລ້ວ ໄດ້ແລ້ວ ເຮັດແລ້ວ. ແນວນີ້ບໍ່ ຈະກິນເຂົ້າຢູ່ເຮືອນກໍໄດ້. ໂອ້ ບາງເທື່ອກໍແນວນີ້ ບາງເທື່ອກໍລະໝາດເດີ. ຍາມກາງຄືນຫັ້ນຄືຊິກູແນວນີ້ເລີຍເນາະ. ກາງຄືນນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ສະບາຍດີຕອນເຊົ້າທຸກຄົນເນາະ. ມື້ນີ້ກະກິນເຂົ້າກິນນ້ຳແລ້ວກະຊິຍ້າຍທັບທຸກຄົນເນາະ. ພຸ້ນແຫຼະ ໄປລາດຕະເວນພຸ້ນ ຊິໄປນອນພຸ້ນຄືນໜຶ່ງ ຄືນາຍພານວ່າຫັ້ນແຫຼະ. ແຕ່ວ່າເຮົາກະຍັງລໍຖ້າພານໃຫຍ່ນະ ເພິ່ນໄປນັ່ງຕົ້ນບັກໄຮມື້ຄືນນີ້ ເພິ່ນກະຍັງບໍ່ທັນມາຢູ່ທຸກຄົນ. ຈັກເພິ່ນຊິໝານບໍ່ໝານເນາະ. ຈັ່ງໃດ ບໍ່ໄດ້ຝັນບໍ່? ຮະ? ຝັນຢູ່ບໍ່? ເອີ ຝັນຢູ່. ຝັນວ່າຈັ່ງໃດ? ບໍ່ປານໃດແຫຼະ. ບໍ່ປານໃດແລ້ວ. ເອີ ເອົາ ນີ້ແມ່ກະໜຶ້ງເຂົ້າກຳລັງຊິສຸກນີ້ ເພາະວ່າມື້ນີ້ເຮົາກະມີແຕ່ຄືນາຍພານວ່າແຫຼະ ລໍຖ້າແຕ່ພານໃຫຍ່ເນາະມາ. ຖ້າວ່າເພິ່ນບໍ່ມານະ ກະຖືວ່າຍ້າຍເລີຍ. ເຂົ້ານີ້ອຸ່ນແຕ່ເຂົ້າເຢັນນະ ເຂົ້ານີ້ ເພາະວ່າພໍ່ໃຫຍ່ຈ່ອຍມາຫຼາຍມື້ວານນີ້. ນີ້ຖືວ່າຫ້າຄົນ ນ້ອງໝາຫ້າໂຕ ຖືວ່າກຸ້ມນະໃນມື້ນີ້ ເພາະວ່າເຂົ້າເຮົາກະບໍ່ໄດ້ເອົາມາຫຼາຍທຸກຄົນ. ໃຄແນ່ແຕ່ວ່າມີຕິບເຂົ້າໃຫຍ່ນະ ວ່ານາຍໃຫຍ່ເອົາຂຶ້ນມາຕິບເຂົ້າໃຫຍ່. ພໍ່ໃຫຍ່ຈ່ອຍມານີ້ກໍດີໄປຈັ່ງໜຶ່ງ ເພາະວ່າພໍໄດ້ມີຜູ້ຢູ່ທັບໜຶ້ງເຂົ້າຫັ້ນແຫຼະທຸກຄົນ. ຖ້າວ່າບໍ່ມີຜູ້ຢູ່ທັບໜຶ້ງເຂົ້ານີ້ ຖືວ່າເຮົາມາແຕ່ຫາຄົວ ຫຼືວ່າມາແຕ່ຫາລ່ານີ້ ເມື່ອຍແລ້ວກະໜຶ້ງເຂົ້າໜຶ້ງນ້ຳກໍບໍ່ຢາກໜຶ້ງພຸ້ນເດ້ທຸກຄົນ ເພາະວ່າເຮົາໄປແຕ່ລະມື້ນີ້ມັນເມື່ອຍອີ່ຫຼີ. ບັດນີ້ພານໃຫຍ່ກໍມາແລ້ວບັດນີ້ ຈັ່ງໃດ? ບໍ່ໄດ້ທັບ. ບໍ່ໄດ້ທັບ. ເຂົ້າມາຢູ່ບໍ່? ມັນເຂົ້າແຕ່ຫົວຄ່ຳ. ໂອ້ ບໍ່ໄດ້ທັບໄປ. ໝາກທອງນະ ໝູຕົວດຽວ. ໝູຕົວດຽວເນາະ. ເຊົ້ານີ້ກໍອີແດງຮ້ອງນຳອີແດງ. ໂອ້ ນຳອີແດງ. ແລ່ນຂຶ້ນຈ່າຍເຫີບຈົນຢາກຕາຍ. ໄດ້ໄປຄົວມັນຢູ່ບໍ່? ໂອ້ຍ ພໍ້ແມງກາກສອງອັນມັນກໍເຂົ້າໂກນ ເອົາມັນບໍ່ໄດ້. ອໍ ພໍ່ໃຫຍ່ຈ່ອຍໄດ້ຍິນສຽງວ່າກະບັງເຈົ້າຄືນນີ້ ໂອ້ ນອນບໍ່ຫຼັບເບິດຄືນ ນອນດຸນ. ເອົ້າ ບັດນີ້ຫາກິນເຂົ້າກິນນ້ຳເດ້ບັດນີ້. ກັບເຂົ້າເຮົາກະ ອູປາ ອູປາບໍ່ເປົາໃສ່ງູມື້ຄືນນີ້ ແກງແລ່ນມື້ວານ. ເອົ້າ ມີແຕ່ວ່າກິນເຂົ້າກິນນ້ຳແລ້ວ ກໍວ່າກັນທຸກຄົນ. ເອົາມາທຸກຄົນ ກິນເຂົ້າເຊົ້ານຳກັນ. ກັບເຂົ້າເຮົາກະອູປາ ແລ້ວກະແກງແລ່ນແຕ່ມື້ວານນີ້ພຸ້ນທຸກຄົນເອີຍເນາະ. ເອົາເລື່ອງອູປານີ້ແຊບເດ້ ອູປານີ້. ໂອ້ ຄັນໄດ້ຫວານຕຳໃສ່ເຫັດໄຂ່ເນາະ ປາຄໍ່ກັ້ງຄັກເດ້. ຄວາມໝັ້ນໃຈໄປເຕັມປ່ຽມຍັງວ່າ. ບໍ່ກິນເຂົ້າແລງຫວານນີ້. ໂອ້ ແນ່ນອນບໍ່? ໄປກັບພໍ່ ພໍ່ອີ່ຫຼີ. ສຳພໍພໍ່ໃຫຍ່ຈ່ອຍວ່າ ຈົ່ງໄວ້ໃຫ້ເຈົ້າແດ່ກັບເຂົ້າ ຈົ່ງໄວ້ເຈົ້າໄດ໋ນີ້. ງົວຕູບນີ້ສົງໄສຄໍພິກ ເພາະວ່າຂຶ້ນພູວານນີ້ ບືນຂຶ້ນຫີນນີ້ກໍຕົກລົງພື້ນ. ຂະໜາດມັນສີ່ຂາເນາະ. ຢືນເຮົາສອງຂາ. ກິນ ພໍ່ໃຫຍ່ຈ່ອຍກິນ. ເຈົ້າຊື້ເຊືອກມາຫາຜິດຫວັງແລ້ວ. ໂອ້ຍ ໃຈເຢັນໆ ລາວວ່າ. ເອີ ຄັນຝົນຕົກ ຫົວ ມີໂອກາດຢູ່ ລຳບາກນະ ຂ້ອຍແຫຼະ ໄປບ້ານພໍ່ສອງໂຕ ມັນແຫ້ງເລີຍ ມັນກໍຍັງບາງແດ່ເນາະ ສອງໂຕກໍ ຄັນໂຕໜຶ່ງຫັ້ນຊິເຈາະເອົາກໍໄດ້ຢູ່ດອກ. ບໍ່ບາງ ບໍ່ບາງ ຄັນຝົນຕົກຫັ້ນກໍມີລຸ້ນຫຼາຍ. ກໍຍັງມີໂອກາດຢູ່. ກໍມື້ແລກໜຶ່ງ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ມື້ສອງ. ໂອ້ ພໍ່ໃຫຍ່ຈ່ອຍໃຫ້ກຳລັງໃຈຂະໜາດວ່າ ເອົ້າ ສູ້ ສູ້ບໍ່ ເອົາ ໃຫ້ກຳລັງໃຈຕົວເອງບໍ່? ໄປ ບັດນີ້ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເດີນທາງຕໍ່ບັດນີ້ ພຸ້ນແຫຼະ ເຮົາກໍຊິພານ້ອງໝາເລາະຄົວໄປລານຕາເວັນພຸ້ນນະ ເພາະວ່າເຮົາຊິໄປພັກພຸ້ນຄືນໜຶ່ງ ຄືນາຍພານວ່າແຫຼະເນາະ. ກໍພໍໄດ້ລາບບັກເວີແດ່ ເພາະວ່າເນື້ອແຖວນັ້ນມັນກະຍັງພໍມີນະ ຖືວ່າກໍບໍ່ຫຼາຍ ມັນກໍພໍມີໃຫ້ລ່າເນາະ. ຖືວ່າເຂດເຮົານີ້ມັນກະມີໜ້ອຍແຫຼະທຸກຄົນ ບັກເວີນີ້ ເຂດພູມັນ ເຂດອ່າວເລົານີ້ ເພາະວ່າຊາວບ້ານ ຫຼືວ່າທີມງານເຮົານີ້ກະກວນຫຼາຍເນາະ ຄືວ່າແມງກອກແມງກາກນີ້ກະ ຄົວແຖວນີ້ກໍບໍ່ຄ່ອຍຢາກໄດ້ດອກ ເພາະວ່າທີມງານເຮົາຢູ່ນີ້ກໍ 6 ມື້ 5-6 ມື້ນະ ຫົວໜ້າໃຫຍ່ຢູ່ຄົວແຖວນີ້ແຫຼະ ເພິ່ນໄດ້ເມືອລວມແລ້ວ 22 ໂຕນະ ແມງກາກ. ພຸ້ນແຫຼະ ເຮົາຊິໄປຄົວແຖວເກົ່າເຮົາ ແຖວຈ່າຍອາໂສນ ຫຼືວ່າລານຕາເວັນພຸ້ນເນາະ ເຮົາກໍພໍໄດ້ຢູ່ໄດ້ກິນ. ນ້ອງໝາເຮົາໄປກ່ອນ. ອາກາດມື້ນີ້ກໍສີຄຶ້ມໆເລີຍທຸກຄົນ ຖ້າວ່າຝົນຕົກນີ້ກໍ ໂອ້ຍ ຈັບກົບນີ້ຄັກເລີຍ ເພາະວ່າໜຶ່ງມາມັນກໍແດດເຫິງເລີຍ ຖ້າຕົກນີ້ກົບຮ້ອງຄືເກົ່າທຸກຄົນ ຖ້າວ່າມັນແດດນານໆແນວນີ້. ເອົ້າ ຕອນນີ້ກໍຝົນຕົກແລ້ວທຸກຄົນ ໂອ້ ຕົກແຮງໄຄຕິ ມື້ແລງພໍໄດ້ອອກລ່ານະ. ຖ້າວ່າຕົກແຮງໆນີ້ ອອກລ່ານີ້ ບາງທີກໍອີແດງອອກເລີຍທຸກຄົນ ແລ້ວກໍໜຶ່ງມາກໍແມງໄຕເຄືອ ຫຼືວ່າອີເຫັນແຫຼະເນາະ. ໄກ່ທ້ວງສັດທຸກຄົນ. ນ້ອງໝາເຮົາຕິດກິນອີກແລ້ວ ພຸ້ນ ຕິດກິນໄປພຸ້ນເດີທຸກຄົນ. ນ້ອງໝາເຮົາຕິດກິນອີກແລ້ວ ພຸ້ນ ໝົກຕູບນຳໄປແລ້ວພຸ້ນ ໝົກຕູບນຳໄປແລ້ວ ພຸ້ນ ພຸ້ນ ພຸ້ນ. ນີ້ ມີແຕ່ຖ້າຟັງນ້ອງໝາເຮົາເຫົ່ານີ້. ອີຫຍັງ? ແຕນ ແຕນຕອດອີກບໍ່? ເອີ ເປັນນຳເຈົ້າຫັ້ນໄປບູຮັງມັນຕອດຂ້ອຍສາມແມ່ພຸ້ນ. ໂອ້ຍ ຈະໄດ້ວ່າກິກໄວ້ວ່າ ກຳລັງຄິດ ໂອ້ ມັນແຕນເດີ ຈັກຢູ່ໝ່ອງໃດ ບໍ່ທັນຈື່ ມາກໍໃສ່ຕອດ ຕອດ ຕອດຈັກແມ່ ຈັກແມ່ ຈັກແມ່ ໃສ ໝົດເລີຍ ຈັກແມ່ລະ. ໂອ້ ພຸ້ນ ເອົາຫຼາຍ ເປັນປ່າເລີຍພຸ້ນ ພຸ້ນ ມີແຕ່ຮອຍແຕນຕອດພຸ້ນ ໜຶ່ງ ສອງ ສາມ ສີ່ ຫ້າ ຫ້າແມ່. ທັງຫຼັງນະຫ້າແມ່ ທັງໜ້າບໍ່ຮູ້ວ່າຈັກແມ່ເນາະ. ເບື້ອງນີ້ກໍມີເຕັມ. ເອີ ເອົາ ເພິ່ນວ່າເຕັມຢູ່ທັງໜ້າພຸ້ນ. ເອົາ ເອີຍ ຫ້າ ທັງຫຼັງນີ້ຫ້າ. ເບິ່ງແຖວນີ້ອີກ. ໂອ້ຍ ເຈັບບໍ່? ເຈັບບໍ່? ເອີ ທຳມະດາ ທຳມະດາ. ຄືວ່າກໍຮອດດ່ານຕາເວັນແລ້ວທຸກຄົນ. ນີ້ ຈຸດໝາຍປາຍທາງເຮົາກໍຊິມາສົ່ງພໍ່ໃຫຍ່ຈ່ອຍຢູ່ນີ້ ແລ້ວກໍຊິຫາພານ້ອງໝາລຸຍຕໍ່ນະ. ຕອນນີ້ກໍເວລາ 9 ໂມງເຄິ່ງແລ້ວທຸກຄົນເອີຍ. ກໍພໍດີໄປສົ່ງພໍ່ໃຫຍ່ຈ່ອຍຢູ່ຖ້ຳ ແລ້ວກໍເພື່ອໄປກໍພໍດີ 10 ໂມງ ກິນເຂົ້າເພນເລີຍ ຈັ່ງຊິໄປນະ. ບາງທີກໍບ່າຍໆພຸ້ນແຫຼະ ເພາະວ່າເຮົາໄປກໍຊິເຊົາເມື່ອຍກ່ອນຈັກໜ່ອຍ ເມື່ອຍຍ່າງຂຶ້ນມາ ຍ່າງມາກໍບໍ່ພໍ້ອີ່ຫຍັງ. ກໍຄືນາຍພານວ່າແຫຼະ ດິນມັນກອບໂພດເນາະ ຝົນມັນບໍ່ຕົກ ແຕ່ວ່າຕົກມາກໍບໍ່ແຮງ ຍິບຍັບຍິບຍັບໜ້ອຍດຽວ. ມາຮອດເທິງຫຼັງລານຕາເວັນນີ້ ກໍຄືຢູ່ຖຽງເຈົ້າຂອງຄືເກົ່າທຸກຄົນ ເພາະວ່າມັນກໍບໍ່ໄດ້ໄກກັນປານໃດ. ນີ້ ນີ້ກໍຄືພູມັນນີ້ ຢູ່ໃກ້ໆເຮົານີ້. ເອົາ ມາຮອດແລ້ວ ເຮົາກໍຊິເອົາເຄື່ອງມາໄວ້ຖ້ຳກັນທຸກຄົນ. ເພາະວ່າພຸ້ນແຫຼະ ເຮົາຊິຂຶ້ນໄປຢູ່ເທິງ ເພາະວ່າຢູ່ລຸ່ມນີ້ ມັນຢູ່ບໍ່ໄດ້ ກາງເວັນມັນຮ້ອນທຸກຄົນ ກາງຄືນສ່ຳໃດສ່ຳໜຶ່ງນີ້ ນອນບໍ່ໄດ້ ຮ້ອນແຮງທຸກຄົນເອີຍ. ມີແຕ່ວ່າເຮົາຫຼົບຝົນຊື່ໆຫັ້ນແຫຼະ. ນີ້ ສີນຟືນໄວ້ໃຫ້ພໍ່ໃຫຍ່ຈ່ອຍກ່ອນ ຟືນທີ່ນາຍພານແບກມາຫັ້ນແຫຼະ ຕົ້ນເພິ່ນ ບໍ່ຢາກໃຫ້ເພິ່ນເຮັດຫຼາຍ ແຕ່ວ່າບອກເພິ່ນ ເພິ່ນກະເຮັດຕະຫຼອດເລີຍ ເພິ່ນບໍ່ໄດ້ຢູ່ໄດ້ເຊົານະທຸກຄົນ ແຕ່ເຮັດຢ່າງດຽວ ໜຶ້ງເຂົ້າ ອັນນີ້ແຫຼະ ໜຶ້ງເຂົ້າຕົ້ມນ້ຳ ເພິ່ນເຮັດ ບອກເພິ່ນກະຄືວ່າແຫຼະ ເພິ່ນຄົນເຖົ້າ ເພິ່ນຢາກເຮັດເນາະ. ພຸ້ນ ຟ້າກໍຮ້ອງຫຶມຫຳຫຶມຫຳມາ ມີແຕ່ວ່າເຮົາກະສຸມໄຟຂຶ້ນ ຕົ້ມນ້ຳຕົ້ມໃນ ແລ້ວກະຊິຈີ່ເຂົ້າກິນ ເຮົາຊິໄປຄົວນະ ແລ້ວໜຶ່ງມາຊິຟັງເບິ່ງຝົນເດີ. ຕອນນີ້ກໍຝົນຕົກທຸກຄົນເອີຍ ພຸ້ນ ລົງມາແຕ່ເທິງພຸ້ນ ມາອົບຢູ່ຖ້ຳຄືເກົ່າຫັ້ນແຫຼະ. ນີ້ ທີມງານເຮົານອນລຸກໆຫຼາກໆ ພານໃຫຍ່ນອນຢູ່ໃນຢູ່. ຈີ່ເຂົ້າກິນກ່ອນທຸກຄົນເອີຍ. ຖືວ່າເຮົາກະຍ່າງຂຶ້ນມາລາດຕະເວນນີ້ກໍບໍ່ພໍຫຍັງນະ ຕອນເຊົ້ານີ້. ນີ້ແຫຼະກັບເຂົ້າເຮົາ ເຮັດບຸນເຂົ້າຈີ່. ຟ້າກໍຮ້ອງຫຶມຫຳມາທຸກຄົນ ຈັກມັນຊິຕົກບໍ່ຕົກເນາະ. ຖ້າຕົກກໍດີນະ ພໍໄດ້ອອກໄຕ່ຕາຄືນາຍພານວ່າຫັ້ນແຫຼະ. ເຫັນແຕ່ເຂົາເຈົ້ານີ້ ຫຼືວ່າເຮັດໝູປິ່ນ ຫຼືວ່າແລ່ນປິ່ນ ໄກ່ປິ່ນ ເປັດປິ່ນ ນີ້ນາຍພານນີ້ເຮັດເຂົ້າປິ່ນ. ໂອ້ ພໍ່ໃຫຍ່ຈ່ອຍກໍມາສຸມໄຟຕົ້ມນ້ຳ. ຈັກໂມງແລ້ວຕອນນີ້ເນາະ? ພໍ່ໃຫຍ່ຈ່ອຍ ບໍ່ຮ້ອນບໍ່? ເອີ ຮ້ອນ ຮ້ອນ ຮ້ອນ. ໂອ້ ໄດ້ຍິນເດີ ແດດ ແດດນີ້ເດ້. ເພາະວ່າໃນຖ້ຳມັນກອກອອກມາເນາະ ໄດ້ຍິນ. ມັນເອົາໃນຖ້ຳນີ້. ເອີ ໝົດເວີຍ. ມື້ແລງນີ້ຊິເອົາບັກເວີ ຫຼື ອີແດງ? ເອີ ເອົາໝົດສອງຢ່າງນັ້ນແຫຼະ. ເອົາໝົດສອງຢ່າງບໍ່? ເອີ ຊິໃຫ້ໃຜລະຈັດ? ຈັ່ງວ່າແຫຼະ ໃຜລະເປັນເພັດຊະຄາດ? ຫັ້ນ ເພັດຊະຄາດນອນຢູ່ຫັ້ນ. ເອີ. ຂ້ອຍຊິຈັດອາໂຈະໃຫ້ເຈົ້າມື້ແລງນີ້ ຄັນຝົນຕົກແຮງ. ເອີ. ຄັນມີໂຊກ ມັນລະດັບ 70 ຂຶ້ນໂລດນະ. ເອີ. ບໍ່ເອົາດອກ 70 ຊິເອົາບັກ 100 ໂລ. ນີ້ຊິຈັດມື້ແລງນີ້. ມື້ແລງໃຫ້ເຈົ້ານອນກັບນ້ອງໝາເດີ. ໂອ້ຍ ໝົດບາດນີ້. ໂອ້ ຮ້ອນອີ່ຫຼີ. ຕູ້ໄປໃສແລ້ວວະ? ພຸ້ນແມ່ເນາະ ໝໍນັ້ນບໍ່ໃກ້ໝູ່ເດ້ໝໍນັ້ນ. ຕົວແມ່ໄວ້ ຕົວແມ່ບໍ່ ມັນຢາກໄປນຳ. ພຸ້ນ ຕົວນັ້ນພຸ້ນ. ຕົວນັ້ນແຫຼະ. ມັນຊິເມືອໝໍນັ້ນ ຖືກວ່າໂສມາ. ໂອ້ຍ ເມືອແທ້. ເຈັບໝາເລີຍ. ໝໍນີ້ສຸກແລ້ວ ຕາຍແລ້ວກໍຈັ່ງມາເຂົ້າ. ຖືວ່າຕອນນີ້ກະຝົນເຊົາຕົກແລ້ວທຸກຄົນ ເຮົາມີແຕ່ຊິຫັ່ງຫາກະກຽມນະ ອອກຄົວຄືເກົ່າຫັ້ນແຫຼະເນາະ ພານ້ອງໝາອອກລຸຍປ່າຄືເກົ່າ ຈັກຊິພໍ້ບໍ່ພໍ້ ໄປລຸ້ນນຳກັນແຫຼະທຸກຄົນເອີຍ. ໄປ ບ່າວເປົາ ກຽມ ກຽມ ພານ້ອງໝາອອກລ່າເລີຍ. ພຸ້ນ ຕົກທາງພຸ້ນແຮງທຸກຄົນ ທາງນັ້ນກະຊິແມ່ນເຂດໜອງບົວນະ ທາງນັ້ນ ທາງໜອງແອນ ໜອງເຂົາທຸກຄົນ ຖືວ່າແຕ່ນີ້ໄປໄກນະ. ນີ້ ເຮົາມາທາງນີ້ຕອນເຊົ້າ ບໍ່ພໍ້ຫຍັງເລີຍ ກະຄືນາຍພານວ່າຫັ້ນແຫຼະ ມັນກອບມັນແຫ້ງໂພດ. ຖ້າວ່າຝົນຕົກແນວນີ້ກໍຊິມີໂອກາດຫຼາຍຂຶ້ນທຸກຄົນເນາະ ມື້ອື່ນ. ແຕ່ວ່າຊ່ວງແລງນີ້ເຮົາກໍຍັງຕອບບໍ່ທັນໄດ້ວ່າຊິມີໂອກາດຫຼືບໍ່ ບາງທີມັນກໍບໍ່ລົງນະ ຖ້າມັນບໍ່ແດດ ຖ້າມັນແດດນີ້ມັນຈະລົງ. ນ້ອງໝາເຮົາຕິດກິນທຸກຄົນ ນີ້. ອີໂຊເພຍນະ ນີ້ ທັງໝາກຫຼົງ ທັງອີໂຊເພຍ. ເອົາກິນບໍ່ໄດ້ເລີຍທຸກຄົນ ເຂົ້າຖ້ຳບໍ່ຈັກນາຍພານ. ມັນເອົາກິນກັບໄປກັບມາອັນນີ້. ຂ້ອຍມາຊຸດກ່ອນຫັ້ນເຫັນຮອຍມັນຂວັດກິນໃນແຖວນີ້ ຮອຍຫຼາຍ. ໄປ ບາດນີ້ທຸກຄົນ ມັນເອົາກິນບໍ່ທັນ ຈັກໄປທາງໃດມາທາງໃດ ມັນກໍຍອມເພາະມັນກັບໄປກັບມາ ມັນກໍດີ ຄືນາຍພານວ່າແຫຼະ ມັນເອົາກິນບໍ່ຄ່ອຍເກັ່ງນະ ນ້ອງໝານາຍພານ. ມີແຕ່ວ່າສ່ວນມາກມັນຈະຟັງລະຫັດເອົາ. ໄປ ບາດນີ້ທຸກຄົນ ສ່ວນພານໃຫຍ່ເພິ່ນກະແຍກໄປລັດແລກນະ ສ່ວນນາຍພານກໍຊິເລາະນະ ຊາມມັນຄ່ຳ. ເຮົາເລາະມານີ້ກໍຍັງບໍ່ທັນພໍ້ອີ່ຫຍັງທຸກຄົນ ກໍພໍ້ຢູ່ ພໍ້ບັກເບີຫັ້ນແຫຼະ. ນ້ອງໝາເຮົາໄລ່ ຈັກໄລ່ໄປໃສມາໃສ. ນ້ອງໝາເຮົາ ການ ການ ອຶ ຮຸຍ ອຶ ແລ່ນໜ້ອຍ ແລ່ນຂຶ້ນຄັກໆ ປ້ອມບໍ່ ແມ່ນບໍ່? ເຮົາວ່າແລ່ນ ເຮົາ ອາຊັງ ມັນບຽນ. ເຮົາເຫັນແຕ່ລິບລັບໜ້ອຍດຽວນະ ຊິແມ່ນແລ່ນໜ້ອຍຫັ້ນແຫຼະ. ນ້ອງໝາເຮົາຕິດກິນອີກແລ້ວທຸກຄົນ. ຕິດກິນທົ່ງໄປດຸມ. ໃຫ້ທຸກຄົນເລີຍ ເຮົາແຍກກັນກັບພານໃຫຍ່ມາໄກເຕີບເລີຍ ກໍຍັງບໍ່ທັນພໍ້ອີ່ຫຍັງທຸກຄົນ. ຕອນນີ້ກໍເວລາ 5 ໂມງພຸ້ນແຫຼະ ເຮົາກໍຊິເລາະຄົວໄປເລື້ອຍໆນະ ຈົນຮອດ 6 ໂມງພຸ້ນ ເຮົາຈັ່ງຊິຕີກັບເມືອທັບເຮົາ ເພາະວ່ານີ້ມັນກໍບໍ່ໄກກັນປານໃດກັບທັບເຮົາ. ນ້ອງໝາເຮົາເຫົ່າຢູ່ນີ້ ຈັກເຫົ່າອີ່ສັງ. ນີ້ ຍາດກັນຄົບແລ້ວບໍ່ຈັກ. ຄົບແລ້ວ ຄົບແລ້ວ ສົງໄສຄົບແລ້ວແນວນີ້. ນີ້ ນ້ອງໝາເຮົາເຫົ່າ. ຕົວໃດລະ? ບັກຕູບບໍ່? ບັກຕູບແລ້ວເຫົ່າ. ແມ່ນ ບັກຕູບເຫົ່າ ເທິງອີໂຊເພຍ ເທິງບັກຕູບ. ຄົບແລ້ວ. ໂອ້ຍ ມາ ນຶກວ່າແມງກາກທຸກຄົນ ບັກຫາງພົວ ນ້ອງໝາເຮົາຄົບ. ເອົ້າ ຖືວ່າບໍ່ໝານແມງກາກ ກໍໝານບັກຫາງພົວ ພໍໄດ້ກິນແລງທຸກຄົນເອີຍ. ສຸເພຍຫາໃໝ່ ສຸເພຍຫາໃໝ່. ຕຸບ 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 ໄປຫາໃໝ່ ຫາໃໝ່. ຄົບບັກຫາງພົວເຮີ້ຍ. ສະເພາະວ່າຄັນວ່າແລ່ນນີ້ມັນບໍ່ເຫົ່າແນວນີ້ ແລ່ນ ແລ່ນມັນເຫົ່າເທື່ອດຽວ ສອງເທື່ອເທົ່ານັ້ນ ແລ້ວມັນກໍແອວ. ກຳລັງວ່າຊິນັ່ງພັກຜ່ອນ ກຳລັງນັ່ງລົງ ກໍພໍດີນ້ອງໝາເຮົາກັດບັກຫາງພົວໄດ້. ເອົ້າ ຖືວ່າບໍ່ໝານຫຍັງກໍໝານບັກຫາງພົວທຸກຄົນ ກໍໄຄແນ່ ພໍໄດ້ກິນແລງນະ. ພຸ້ນແຫຼະ ເຮົາກໍຊິຍັງເລາະໄປເລື້ອຍໆຢູ່ ເພາະວ່າຕອນນີ້ກໍກຳລັງ 5 ໂມງເຄິ່ງ ຕອນນີ້ເຮົາຊິເລາະຈົນຮອດ 6 ໂມງ 6 ໂມງ ຄືນາຍພານວ່າ. ໄດ້ແລ້ວ ໄດ້ແລ້ວ ເຮັດແລ້ວ ຄົບແລ້ວ ຄົບແລ້ວ ແນວນີ້ຄົບແລ້ວ. ຍາດກັນແລ້ວ. ໂອ້ ໂຊເພຍເຮັດແລ້ວ ໂຊເພຍບັກຫຼົງ. ໂອ້ຍ ນ້ອງໝາຄົບຈົນໄດ້ທຸກຄົນ. ບັກຫຼົງນະ ນີ້ ບັກຫຼົງອີໂຊເພຍ ເບິດສີ່ໂຕມັນແຫຼະ ເທິງບັກການເນາະ ແລ້ວບັກຕູບນຳ. ຖືວ່າໂຕບັກໃຫຍ່ທຸກຄົນ ປະມານໂລໜຶ່ງພຸ້ນແຫຼະ. ເອົ້າ ຖືວ່າໝານສອງທາງກັບທັບເຮົາແລ້ວບັດນີ້. ເອົາ ເອົາ ເອົາ. ມາແມ່ ມາແມ່ ໄປຫາໃໝ່ ຫາໃໝ່ ໄດ້ແລ້ວ ຫາໃໝ່ ຫາໃໝ່ກັນ ໄດ້ແລ້ວ ໄດ້ແລ້ວ ຫາໃໝ່ ໄປ ໄປ ໄປຕູບ ຫາໃໝ່. ມາພີ້ເດີຕູບ ແຕ່ວ່າຕາເວັນຊ່ຳນີ້ກະ ແມງກາບກຳລັງຊິລົງເລີຍທຸກຄົນ. ນີ້ກໍຄືນີ້ ມັນກຳລັງລົງ ກໍເລີຍນ້ອງໝາເຮົາຄຸບໄວ້ກ່ອນເນາະ. ຄືເຮົາໄປຕອນກາງເວັນຫັ້ນ ຄືນາຍພານວ່ານີ້ ຝົນຕົກເຊົ້າໃໝ່ໆ ມັນກໍຍັງບໍ່ທັນລົງນະ. ຕ້ອງໃຫ້ດິນກ້າມໆແດ່ຈັກໜ່ອຍ ມັນຈັ່ງຊິລົງເນາະ. ຖືວ່າໝານແຕ້ມແລກ ຫຼືວ່າແຕ້ມທີສອງເຮົານີ້ ແຕ້ມແລກເປັນກະຮອກເນາະ ແຕ້ມທີສອງກະເປັນແມງກາບທຸກຄົນ. ໃນຮູນີ້ບໍ່? ແມ່ນ ໝານ້ອຍມັນດົມ ເຮົາຢ້ານເບິ່ງ ບໍ່? ມີໂຕ ແມ່ນບໍ່? ປີມາຍ່ຽວເບິ່ງນີ້ກໍໄດ້ ມັນບໍ່ຍ່ຽວເບິ່ງນັ້ນບໍ່ເຫັນ. ຊ່າງເລີຍ ໃສໂກນ? ອັນນີ້ຫາງໂກນນ້ອຍ ໆ ໂກນນ້ອຍໆນີ້. ແມ່ນ. ຊ່າງລະຊິຢູ່ໃນນີ້. ນີ້ໄດ້ໜ້ອຍ. ເອົາແມ່ໂຊເຟຍ. ເອົາແມ່ໂຊເຟຍ ຢ້ານເປັນແມງຍາວ. ອອກ. ກະແຕບໍ່ຈັກ. ໂອ້ຍ ດູກະແຕ. ຫັ້ນ. ນີ້ ໃສ? ພຸ້ນ ສາມສີ່ໂຕ. ນີ້ດູກະແຕ. ໂອ້ ດູກະແຕທຸກຄົນນີ້ ປະມານສາມສີ່ໂຕພຸ້ນນະນີ້ ແຕ່ວ່າມັນກະໃຫຍ່ເບິດແລ້ວແຫຼະທຸກຄົນ. ນີ້ ນີ້ ຢູ່ໃນນີ້. ປະ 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 ປະໃຫ້ແມ່ມັນ. ປະມານສາມໂຕສີ່ໂຕນະ ລູກກະແຕ ແຕ່ວ່າກະບໍ່ໄດ້ເຮັດມັນດອກທຸກຄົນ ເພາະວ່າລູກມັນຍັງນ້ອຍເນາະ ປະໃຫ້ແມ່ມັນ ຢ້ານແມ່ມັນມາຫານະ. ໂອ້ ຍ່າງຈົນເມື່ອຍທຸກຄົນເອີຍ ຈົນຄ່ຳນະ ຍ່າງຈົນຊິບໍ່ອອກຮອຍ. ກະໄຄແນ່ແຕ່ວ່າໝານສອງແຕ້ມທຸກຄົນ ຫາງຜົວແຕ້ມໜຶ່ງເນາະ ແລ້ວກະຫາງບັກແຕ້ມໜຶ່ງ ກະມີແຕ່ນ້ອງໝາເຮົາກັດເອົາເບິດ. ເອົ້າ ມີແຕ່ວ່າເຮົາກະຊິ ພຸ້ນແຫຼະ ໄປທັບເຮົາ ນີ້ຊິຮອດພໍ່ໃຫຍ່ຈ່ອຍ ຍັງປະມານ 50 ແມັດ ຫຼືວ່າ 70 ແມັດນີ້ແຫຼະ. ເຮົາກຳລັງອອກໃສ່ລານຕາເວັນນີ້ ແຕ່ວ່າຍາມແລງຕາເວັນມັນກະຊິລັດພູນະ ຫຼັງພູນີ້ ພູຖ້ຳໄຮ. ມາຮອດພໍ່ໃຫຍ່ຈ່ອຍໜຶ້ງເຂົ້າເປັນທີ່ຮຽບຮ້ອຍທຸກຄົນນີ້. ໂອ້ ໂອ້ ຄືຊິຫິວເຂົ້າແຮງວ່າ. ຈັ່ງໃດ? ຫິວເຂົ້າແຮງບໍ່? ຮະ? ຫິວເຂົ້າແຮງບໍ່? ເອີ ຫິວເຂົ້າແຮງ. ເອົາ. ໂອ້ ແບ່ງເຂົ້າຈີ່ໃຫ້ອີກ. ເອົາ ຂອບໃຈ ຂອບໃຈ. ບໍ່ໄດ້ຈັກໂຕ ບໍ່ໝານ. ເອີ. ເປັນນຳເຈົ້າຊື້ເຊືອກຫັ້ນບໍ່ຈັກ. ເອີຍ ຕົວນັ້ນມັນກໍໄດ້ນັ້ນຢູ່ດອກ. ເອີ. ຄາຢູ່ດອກເຊືອກຄາ. ເອີ ເອົາ ແລະຂອງກິນດີໃຈບໍ່? ເອີ. ໄຄກວ່າຈ້ຳແຈ່ວເນາະ. ເອີ ໄຄກວ່າຈ້ຳແຈ່ວຢູ່. ໂຕນີ້ກໍນ້ອງໝາໄລ່ກັດເອົານີ້. ບໍ່? ໂຕນັ້ນກໍນ້ອງໝາກັດເອົາ. ໄຄແນ່ນ້ອງໝາເຮົາບໍ່ຖິ້ມ ບໍ່ຖິ້ມເຈົ້າຂອງ. ອ່ະ ເລີ່ມກຳລັງມີໂຊກຈັກໜ່ອຍ. ເອົາ ເພິ່ນວ່າໂຊກໃຫຍ່ມາເຖິງ. ເອີ ເພິ່ນມາຮອດ ເພິ່ນກະຫຼົກຂົນກະຮອກກ່ອນນະ ຄືເພິ່ນຊິຢາກເຂົ້າແຮງທຸກຄົນເອີຍ ເພາະວ່າມາຮອດເພິ່ນກະຈີ່ເຂົ້າກິນນະ ເພິ່ນກະຍັງໄດ້ແບ່ງໃຫ້ນາຍພານກິນອີກເດ້ ເຂົ້າຈີ່ເພິ່ນ. ເອົ້າ ກະຄືວ່າ ຄືທຸກຄົນເຫັນແຫຼະເນາະທຸກຄົນ ເຮົາກະໄດ້ໝານສອງແຕ້ມຕອນແລກນີ້ ກະໄຄກວ່າບໍ່ໄປທຸກຄົນ. ອ່ະ ຕອນນີ້ເຮົາກໍມາຮອດທັບແລ້ວເນາະ ຊິເຮັດກັບເຂົ້າກັບນ້ຳກ່ອນທຸກຄົນ ເພາະວ່າຫິວເຂົ້າແຮງເດ້. ເມນູເຮົາກໍຄືຊິຕົ້ມກະຮອກ ແລ້ວກໍຊິລາບນະມື້ນີ້ເນາະ ສ່ວນແລ່ນເຮົາກໍຊິຕາກແຫ້ງໄວ້ ຫຼືວ່າຍ່າງແຫ້ງໄວ້ນີ້ທຸກຄົນເນາະ ເພື່ອວ່າໄວ້ກິນມື້ຕໍ່ໄປ ເພື່ອວ່າເຮົາບໍ່ໝານນະ. ນີ້ກໍໄຄແນ່ ແຕ່ວ່າເຮົາໝານສອງແຕ້ມທຸກຄົນ. ນີ້ກະຮອກເຮົາຊິຕົ້ມ ເຮົາຊິຕົ້ມເບິດໂຕແລ້ວ ເຮົາກໍຊິມາພັກອີກທີໜຶ່ງນະ ວ່າຢາກຫາແລ່ນພໍໄດ້ເງິນຄ່າລົດເມືອ ກໍມາຊິບໍ່ໄຫຼ ບໍ່ຫຼາຍກໍເປີຈັກສີ່ຫ້າອັນ ໄຄຢູ່ດອກ ເມືອໂຕໃຫຍ່ໆເນາະ ນາຍພານເນາະ. ບໍ່ໄດ້ໃຫ້ລາວຊື້ຢາສູບນີ້ແຫຼະ ອີ່ຕົນລາວ. ນີ້ກະຮອກນີ້ ເຮົາກໍຊິໃສ່ເບິດໂຕນີ້ແຫຼະ. ກະຮອກນີ້ກໍຊິບໍ່ແມ່ນຫຼາຍປີດອກທຸກຄົນ ກໍຊິປະມານປີໜຶ່ງສອງປີນະກະຮອກ ເພາະວ່າມັນໂຕຍັງນ້ອຍຢູ່ເນາະ ພໍດີລາບແຊບຊ່ຳນີ້. ນີ້ ນີ້ ຜູ້ໃດບໍ່ເຄີຍເຮັດນີ້ ເຮັດຄືນາຍພານເດີ ບໍ່ຕ້ອງປີ້ງກະຮອກນີ້. ຖ້າເຮົາຕົ້ມແນວນີ້ ເຮົາກິນນີ້ ເນື້ອມັນຈະນິ້ມຈະອ່ອນນະ. ຖ້າເຮົາປີ້ງນີ້ ມັນຈະແຂງໄປເລີຍ ຫຍ້ຳມັນກະຄືວ່າ ຫຍ້ຳມັນກະແຂງຢູ່ໃນປາກນະ ເຮົາກິນ. ຖ້າເຮົາປີ້ງແລ້ວມາລາບ ຖ້າເຮົາຕົ້ມແລ້ວມາລາບ ເບິດເທົ່ານັ້ນແຊບທຸກຄົນ. ພໍດີຜັກໃສ່ເທິງໄສ້ເທິງພຸງເທິງໂພນມັນເລີຍນີ້. ກຳລັງຊິໄດ້ທີ່ທຸກຄົນ ກະຮອກເຮົານີ້. ຫອມໂພນມັນເດ້ ໂພນແຕກເລີຍ ນ້ອງໝາເຮົາກັດ. ເດືອນມື້ ຫານັ່ງລ້າງນ້ຳກໍຄືຊິຄັກເນາະ. ແມ່ນ. ເອົາທາງຫຼັງມັນລົງບັດນີ້ ພຸ້ນແຫຼະ ລໍອີກຈັກ 4-5 ນາທີນະ ຈັ່ງຊິເອົາອອກມາພັກ. ເອົາ ຄືຊິໄດ້ທີ່ແລ້ວແຫຼະບັດນີ້. ກະຮອກມັນຍັງອ່ອນຢູ່ເດ້ ກະຮອກເນາະ ໂຕບໍ່ໃຫຍ່. ກະຮອກວ່າແລ້ວກະ ຄັນວ່າມັນແກ່ແລ້ວກະກິນບໍ່ແຊບເດ້. ແມ່ນ ມັນຫຍາບ ມັນຫຍາບ. ນີ້ພໍດີກິນ ສ່ຳໂຕກະແຕ. ແຕ່ວ່ານ້ຳຕົ້ມເຮົາເຮັດແນວໃດ? ນ້ຳຕົ້ມເຮົານີ້ ຕັດຫາງແລ່ນໃສ່ບໍ່ ພໍໄດ້ສົດ. ເອົາ ໂອ້ ມີດເຂົ້າອີ່ຫຼີວ່ະ. ໂອ້ຍ ອີເວີກໍບໍ່ເຫັນເນາະ. ມາໄດ້ຢູ່. ຮະ? ມາໄດ້ ແຕ່ມັນບໍ່ທັນ. ອີຫຍັງ? ອີເວີຫັ້ນແຫຼະ. ມາໄດ້ຢູ່ ແຕ່ມັນບໍ່ທັນ. ຂາມັນນີ້ເນາະ ຕົວນ້ອຍນະ ຕົວໃຫຍ່. ຂາມັນເສຍແລ້ວອັນໜຶ່ງ ນ້ອງໝາເຮັດ. ໂອ້ ບໍ່ໜ້າເຊື່ອ ອັນກະຮອກນີ້ ນ້ອງໝາເຮົາທັນ. ພາດທ່າໃດ ກະຮອກດິນຍັງວ່າເດ້ ອັນນີ້ກະຮອກອັນນີ້ເຮົາ. ມັນແລ່ນໃນປ່າເຜັດ ກິນໝາກໄມ້. ເອີ ໝາກອີຫຍັງ? ໝາກອີຫຍັງແຫຼະ? ໝາກເນາະ. ໂອ້ ມີດນີ້ເຂົ້າດີວ່ະ. ໝາກເນາະ. ລະວັງມືເດີ. ເອີ ຖືວ່າຕົ້ມແດ່ ຕົ້ມຫາງແລ່ນແດ່ທຸກຄົນ ຢ້ານບໍ່ພໍກິນນະ. ໄຂ່ບໍ່ໄດ້ເອົາມາເນາະ. ຫຼາຍໂຕຢູ່ບໍ່ມັນ ດຽວ ໝູໝາເຮົາໄລ່ຫັ້ນພີ້ ມັນຕື່ນໄປຕັ້ງແຕ່ໂຕທຳອິດພີ້ເນາະ ໂຕພວກເຮົາລັດຫັ້ນ ແຕ່ໝາບໍ່ນຳ. ພາເບິ່ງ ນອນເອົາຕິ ນັ່ງ. ບໍ່ ມັນສະໝອງ ມັນສະໝອງສອງນີ້. ເລີ່ມປຸງກັນເລີຍ ໃສ່ປາແດກໜ້ອຍໜຶ່ງ ແລ້ວກະບັກພິກເຂົ້າທຸກຄົນ ນີ້ ກິນໄປ ພໍໄດ້ຍົວເຂົ້າລົງທ້ອງ. ແປ້ງນົວເຮົາກໍຫຼາຍແທ້ທຸກຄົນເອີຍ ນາຍພານຄິດວ່າເກືອນະ ຄົນເອົາແຕ່ແປ້ງນົວມາຢູ່ເຮືອນ ເມຍຈົນຊິບໍ່ມີແນວກິນ. ເຈົ້ານີ້ມັກແປ້ງນົວຂະໜາດເນາະ ນາຍພານເນາະ. ຮະ? ບໍ່ດອກ ເຈົ້າເອົາມາຫຼາຍ ເຈົ້າໃສ່ຫຼາຍ. ບໍ່ ໃສ່ປາແດກຫຼາຍ ແປ້ງນົວຕ້ອງຫຼາຍໄດ໋. ດຽວ ເອົາຕົ້ມໃສ່ນີ້ກ່ອນ ໃສ່ນ້ຳຈັກໜ້ອຍເນາະ ພໍໄດ້ຈ້ຳເນາະ. ເດີ ນີ້ລາບກະຮອກທຸກຄົນ ເອົາໃສ່ເບິດ ເທິງໄສ້ເທິງໂພນເລີຍ ບໍ່ໄດ້ຖິ້ມເນາະ. ເບິດເທົ່ານີ້ທຸກຄົນ ແຊບອີ່ຫຼີ. ນີ້ທຸກຄົນ ມາ ມາກິນເຂົ້າແລງນຳກັນ. ກັບເຂົ້າເຮົາກະນີ້ແຫຼະ ອັນນີ້ຕົ້ມຫາງແລນ ແລ້ວກະລາບກະຮອກນະ. ຖືວ່າອາຫານມື້ນີ້ກະອຸດົມສົມບູນແດ່ຈັກໜ່ອຍ. ແລະ ນ້ອງໝາເຮົາຈັດໃຫ້ ກະຮອກ ຂະໜາດຢູ່ເທິງປາຍໄມ້ ນ້ອງໝາເຮົາກະຍັງເຮັດລຽບຮ້ອຍທຸກຄົນເນາະ. ເບິ່ງ ຊີມເບິ່ງລາບກ່ອນ. ຕອນນັ້ນຊີມບໍ່ໄດ້ໃສ່ຄຳເຂົ້າ ນີ້ຊີມໃສ່ຄຳເຂົ້າ. ໄດ້ໝໍ້ຊິຂຶ້ນມານີ້ບໍ່? ແມ່ນ. ໂອ້ຍ ທຸກຄົນ ເຈົ້າກໍບໍ່ເບິ່ງໃຫ້ແດ່. ເປັນແນວໃດ? ຂ້ອຍຍິງກະຮອກຕົກເນາະ. ໂອ້ຍ ຄັກທຸກຄົນນະ. ຂ້ອຍກໍເຫັນຢູ່ ໝູ່ເຈົ້າຍ່າງຂຶ້ນມາ ພີ່ອ້າຍທອງ ອ້າຍເຮີ. ແຊບ ແຊບ ລາບກະຮອກ ຄັກອີ່ຫຼີທຸກຄົນ. ເຂົ້າ ໂອ້ ແນວນີ້ບໍ່ຈະກິນເຂົ້າຢູ່ເຮືອນກໍໄດ້. ໂອ້ ບາງເທື່ອກໍແນວນີ້ ບາງເທື່ອກໍຕະໝາດເດີ. ຍາມກາງຄືນຫັ້ນຄືຊິກູ້ແນວນີ້ເລີຍເນາະ. ກາງຄືນນະ ກູ້ເກືອບຄູ່ຄືນ ກາງຄືນ. ວ້າຍ ກູ້ແລ້ວມັນມ່ວນ ໃຜຊິບໍ່ຢາກກູ້ເວີຍເບາະ. ຖ້າວ່າກູ້ໄດ້ຫຼາຍກໍເມື່ອຍໄດ໋ ກູ້ແບບນັ້ນ. ມາປ່າມາດົງແນວນີ້ຢ່າຫຼິ້ນຫຼາຍ ຍ້ອນນຳແມງຫັ້ນນະ ເນາະ. ມັນແຊບເດ້ ບໍ່ຫຼິ້ນບໍ່ໄດ້ເດ້. ເຈົ້າໜ້າເຂົາຈະ ໂອ້ ໄປແຕ່ປ່າແຕ່ດົງ ງານບ້ານບໍ່ໄດ້ຈັກເທື່ອ ສໍເດ້. ລອຍເອົາ ໃຜຊິເອົາຄູ່ມື້ຄູ່ເວັນ ແບບພັນທອງນີ້. ເປັນຈັ່ງໃດ? ບໍ່ໄດ້ລອຍ. ເປັນຫຍັງ? ທຸກ 4 ຊົ່ວໂມງ. ເປີດຜ້າແລ້ວກໍກະໂຈນເຂົ້າໃສ່ເລີຍບໍ່? ໂອ້ຍ ບໍ່ຄືແມ່ທັບກຸ້ງດອກ. ແມ່ທັບກຸ້ງນີ້ ໂອ້ຍ ໝໍບໍ່ໄດ້ຂາດເດ້. ສະເພາະດອກ ອັນ ພໍ່ບັກຫຳ ພໍ່ບັກຫຳນີ້ເນາະ. ເພິ່ນຢາກໄດ້ຜູ້ຍິງເດ້. ເຈົ້າຫັ້ນລູກຜູ້ຍິງບໍ່ທັນໄດ້ມີບໍ່? ຍັງ. ບໍ່? ຢາກໄດ້ຢູ່ ແຕ່ວ່າຄິດໄປຄິດມາກໍບໍ່ມີກໍດີກັນ ລູກຜູ້ຍິງກໍໄດ້. ເຮັດຕື້ນໆ ຢ່າເຮັດເລິກ. ອັນເຮັດຄຸໄດ້ແຕ່ຜູ້ຊາຍເດ້ ໃນພະ. ຈ້ຳກຶກຈ້ຳກຶກເດ້ເຮົາ ບໍ່ໄດ້ຕື້ນເດີ. ສະເພາະດອກ ຍັງໄດ້ແຕ່ຜູ້ຊາຍ ເຮັດບໍ່ເປັນແລ້ວເຈົ້າ. ຄັນຢາກໄດ້ລູກຜູ້ຍິງຫັ້ນ ໃຫ້ຂຶ້ນຂ້າງຊ້າຍ. ເອົາບໍ່ໄດ້ ຄົນຫົວຄິງລຸກຢູ່ດອກເຈົ້າ. ແລ້ວກໍໃຫ້ຄ່ອຍປ່ອຍນ້ຳອອກ. ບໍ່ໃຫ້ປ່ອຍແຮງ. ເຮັດຈັ່ງໃດບໍ່ຄ່ອຍປ່ອຍ? ມັນເປັນນ້ຳໃຫ້ນາເດ້ເນາະ. ປ່ອຍອອກຊ້າອອກໄວໄດ້. ນີ້ເປັນໃຈເບິ່ງ. ໄດ້ຍິນຢູ່ບໍ່ຕູ້ວ່ານີ້? ບໍ່ວ່າຕິໄດ້ຍິນ. ມາ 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 ຊອກມາເງິນນະ ບໍ່ຢາກຊອກ. ໂຕໃດຊິເອົານີ້ ເອົາ ເອົານີ້ ເອົາ. ແฮ่ ຢ່າຕີກັນ. ມາພີ້ ເອົາ ຕູບ ຕູບ ຢ່າໂກງ ຕູບ ອ່ະ. ອ່ະ ນີ້ ອ່ະ ມື້ອື່ນນີ້ຫາໄລ່ເກົ່າເດີ ມື້ອື່ນເດີ. ກິນນຳກັນ ຢ່າຄ້າງໃສ່ກັນ ຮັກແພງກັນ ຢູ່ນຳກັນ. ໃຜຊິຄົງປານຊຽງກາຍ. ຖືວ່າມື້ນີ້ເຮົາກະບໍ່ຄ່ອຍໝານປານໃດທຸກຄົນເນາະ. ເຮົາໄປຂົ້ວກະໄດ້ແມງກາກໂຕໜຶ່ງ ກະກະຮອກໂຕໜຶ່ງເນາະ. ຖືວ່າໄດ້ກິນແລງນະ ກະຄືໄດ້ພາເຂົ້າແລງວ່າຊັ້ນຊະ. ຄລິບວິດີໂອນີ້ກະບໍ່ມີຫຍັງຫຼາຍທຸກຄົນ ນາຍພານກະຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ເອົາ ສະບາຍດີທຸກຄົນ.